ະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງວິກິດ ສາວນ້ອຍວັງສານເດີ. ມື້ນີ້ເນາະທຸກຄົນ, ຫຼັງຈາກທີ່ໄປຢອດນ້ຳກົດມາ ແລ້ວເພິ່ນຊິພາກັນກິນຕຳປຸ້ນ, ແຕ່ວ່າກິກຫັ້ນນະ ກິກຫັ້ນຊິບໍ່ກິນ, ແຕ່ວ່າສອງຄົນນີ້ເພິ່ນທ້າໃຫ້ກິນນຳທຸກຄົນ. ໄປຊື້ເຂົ້າປຸ້ນ ໄປຊື້ຫຍັງມາໃຫ້ເພິ່ນແລ້ວ ແລ້ວລະ ແລ້ວກິກກຳລັງຊິແລ່ນຂຶ້ນໄປເທິງຫ້ອງ ແລ້ວເພິ່ນບອກວ່າ ບໍ່ກິນຫວາ ເບິ່ງກ່ອນ. ໂອ້ຍ ເອົາມາກິນນຳກັນ ພາໃຫ້ກິນ. ສອງຄົນງອມແງມ ງອມແງມ ແຮງບໍ່ໄດ້ກິນດົນລະ. ສອງຄົນຊິຕຳກໍຍາກບໍ່ຍາກນີ້. ນີ້ ຄືມັນ ອັນນີ້ກິກບໍ່ໄດ້ໄປໂຮງຮຽນ ກິກເສັງແລ້ວແລ້ວ. ແມ່ນ ແມ່ປ້າໄປ ໄທເກີເປັນໄຂ້ໂຕຮ້ອນ ໄປຊື້ຢາໃຫ້ກິນລະຮາກອັນດຽວອອກໝົດລະ ໄປນາ ອັນຮາກອີກ. ໂອ້ ໂຕກໍຮ້ອນ ແລ່ນກັບຄືນໄປຊື້ຢາຕິດຫົວ ຊື້ອັນເດີຢູ່ ຢາລົດໄຂ້ລົດເອີຍ ຢູ່ລ່ອງຊານອີກ. ໄປປ້າເຂົາໄປນາ ແລ້ວກໍລົດໂຮງຮຽນຄືງຽບແທ້ ມີແຕ່ລົດຈັກຈັກຄັນ. ແມ່ ເສືອດາວມັນຊິໄປກິນໄກ່ຂະເຈົ້າບໍ່ ຂະເຈົ້າມັນຄືຈອບຢູ່ຫົວອັນນີ້. ແມວ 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 ນັ່ງ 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 ນັ່ງ. ກິນດອກ ໄກ່ມັນຊິກິນຫຼັງ. ໄດ້ແມວກິກນະ ມັນຊອບອັນເດີມັນຮູ້. ມາກິນຕຳກັບແມ່ໆ ມື້ນີ້ທຸກຄົນ ເປັນຫຍັງອັດປາກ ມາຕຳເຄື່ອງທຸກຄົນ ມາກິນເຂົ້າປຸ້ນ ຫຼັງຈາກໄປຢອດນ້ຳກົດແລ້ວ ຈັກມ່ວນໆແຫຼະ ຢ່າເອົາເບີຫຼາຍປະ ຂອງອີ່ພໍ່ນະ ແຖວອີ່ພໍ່ອອກເບີຫຼາຍ ລະຄົນດົນ ບັດນີ້ລະໄດ້ຢ່າງແຍ່ຄົນ ຈາກທີ່ເຈັບ ມັນໄດ້ຢ່າງແຍ່ນ້ຳພິກນີ້ ປາດໂທ້ ອີ່ແມ່ໄດ້ຢອດຜູ້ດຽວເລີຍ. ເຂົ້າລອບລະ. ອີ່ແມ່ກຣີດເທື່ອດຽວ ພໍດີເຂົ້າລອບແມ່ປ້າເລີຍແມ່ນບໍ່? ແຕ່ວ່າຊ່ອງນີ້ສ່ຳດຽວເລີຍເນາະ ຢອດງ່າຍອີກເນາະ. ມັນໜາວ. ມັນມີກ້ອນ ຢາງອີ່ແມ່ຢູ່ສວນມີກ້ອນໜຶ່ງນະ ແຂງໆ ຄັກໆ ສະກ້ອນ ແໜ້ນໆ ຕຶກໆ ຕຶກໆ ສະ ຖ້າເບິ່ງມັນຈອບແມ່ ຈອບແທ້ຈອບວ່າ ແມ່ ເອົາ ຊິກິນງົວບັດນີ້ ເອົາ ໄດ້ 400 ປາຍ ຄວາມຂີ້ດື້ຂອງມັນນະ ຂີ້ດື້ ຂີ້ດື້ທຸກຄົນ. ກິກກັບມາຈາກໂຮງຮຽນ ເອົາມັນໄປນອນຢູ່ໃນສ້ວມນຳ ມັນນອນຄືຜູ້ຄົນນີ້ແຫຼະ. ເມື່ອຍາມດຶກ ຂະໜາດນອນຊັ້ນເທິງ ເມື່ອຍາມດຶກທີ່ວ່າຄາບ ທີ່ໄລ່ທ້ອງມັນອອກມາ ນອນແລ້ວຟັງນັ້ນ ສຽງຄົນແມວລະອັນນີ້ ລຸກມາເບິ່ງແລ້ວຢູ່ກ້ອງເທື່ອ ມາຢູ່ນີ້ ເປັນຜີອອກທ້ອງ ມາອອກມາແລ້ວກໍອັດຕູ ວ່າຊິເຂົ້າຫ້ອງເຮົາ ມັນເຂົ້າບໍ່ໄດ້. ພຸ້ນມັນຈອບໄປພຸ້ນ ມັນຈອບແທ້ຈອບວ່າ ມັນດີໃຈ ມັນໄດ້ຢູ່ບ້ານ. ນີ້ ອັນນີ້ແມ່ນເຂົ້າປຸ້ນທຸກຄົນ. ທຸກຄົນ ປານແມວຄາບໜູ ແມ່ກັບລູກແມ່ ຂະໜາດແມ່ອຸ້ມເກືອບສ່ຳດຽວ ເບິ່ງແມ່ ປານແມວຄາບໜູ ລູກໄຫ້ຢູ່ເຮືອນບັກດັງໆໜຶ່ງ ບໍ່ມີໃຜໄດ້ຍິນ. ກິກບໍ່ໄປ ເອົາບັກນາວນີ້ບໍ່ຮູ້ຊ້ຳ ໄດ້ຍິນສຽງ ຈົນຊິຕາຍແລ້ວ ໄຫ້ບັກດັງໆ ບໍ່ມີໃຜໄດ້ຍິນ ບໍ່ເຄີຍວ່າ. ນີ້ຂ້າງໜ້າໄປເອົາ ແມ່ເຮົາມາມັນໜ້ອຍດຽວໜຶ່ງກໍ ພໍຢູ່ຫວາ? ໂອ້ ຄັດໜ່ວຍແນວນີ້ນະ ມັນມາເອິກວ່າ ເສີດແລ້ວເດ້ ສອງໜ່ວຍ. ເຈົ້າກໍໄດ້ແຊ່ນ້ຳອຸ່ນກ່ອນຫວາ? ແຊ່ນ້ຳລະລາຍນີ້ມັນກໍລະລາຍແລ້ວ ເປືອກປິດມັນເນາະ ເຂົ້າມາລະ ເສື້ອສອງແຂນ ເສື້ອຕົວ ເສື້ອທຸກ ສອງໂຕ ສາມໂຕ ເກັບຢູ່ໃສ? ອ້າວ ຍັງເປັນກຸ່ມຢູ່ ໂອ້ ເກັບ ມື້ນັ້ນເກັບເພິ່ນ ກັບມື້ເກີນເກັບເພິ່ນ ກໍມາເອິກໃຫ້ເພິ່ນກັນເດີ. ຫຍ້ານີ້ສີງາມໆ ຫຍ້າຍາມແຫ້ງ ກຳລັງເປັນສີແດງ ຈະແມ່ນມັນກໍຕາຍໄປແລ້ວ ຫຍ້າຍາມແຫ້ງ. ອັນນີ້ແມ່ນໝໍ້ນ້ອຍທຸກຄົນ ກິນໄດ້ບໍ່? ຢາກກິນແຕ່ດົນພຸ້ນກໍໝໍ້ນ້ອຍນະທຸກຄົນ. ແຕ່ກີ້ຢາກກິນ ຕອນມັນຮູດ ມັນກິນແລ້ວມັນເຢັນໆທ້ອງຊະ. ເດ້ໝາກເອິກ ເກັບດອກແຄຫວາແມ່ຕູ້? ຕິ ໝາກເອິກ ອັນນີ້ເຂົາຮ້ອງວ່າໝາກເອິກ ຫຼືວ່າມະເຂືອຄາຍຕິບໍ ລືມລະ. ມາເກັບໝາກເອິກໄປໃຫ້ເພິ່ນກັນ ແຕ່ວ່າກີ້ເກັບນີ້ກີ້ຕ້ອງລູບພ້ອມທຸກຄົນ. ກີ້ບໍ່ມັກການໃຫ້ມັນຕິດມື. ດຽວກີ້ຊິມາພາທຸກຄົນມາເດັດຟິນໆເດີ ຊິເປັນແນວໃດ ມັນຊິມີສຽງບໍ່? ນີ້ ນີ້ ອຶບ ໂອ້ຍ ນ້ອຍໂພດ ແຫ້ວແຫຼະ. ໂອ້ຍ ເກັບງ່າຍຂະໜາດ. ອຸ້ຍ ຕົງສົ້ມ. ພໍລະທຸກຄົນ ເບິ່ງໄໝ ໝາກເອິກ ອຶກ ນີ້ ດຽວເຮົາໄປລູບໆຄາຍນ້ອງອອກຢູ່ນ້ຳກ່ອນ. ເອົາມາເອົາຢູ່ເຮືອນແມ່ແອ. ໂອ້ ຄັກແທ້ວ່າ ເກັບມັນງ່າຍໆນີ້ນະ. ນີ້ ບາງອັນນີ້ ປ້າ ບັກຍາກໆ. ໂອ້ ມີໝາກໄຟໄດ້ຢູ່ນີ້. ໄປ ດຽວໄປລູບໝາກຄາຍມັນອອກກ່ອນທຸກຄົນ. ປ້າ ເບິ່ງ ອີກໄປເກັບໝາກອັນນີ້ມາ. ເອີ ອັນນີ້ຢູ່ ເອົາຢູ່ຊື່ ຂອງແມ່ແອ ກົດບັກງ່າຍໆນີ້ນະ. ແມ່ບໍ່ມີນ້ຳຫວາ? ບໍ່ ມັນມີນ້ຳ ມີນ້ຳ. ມັນຄືວ່າສົ້ມກະແດງເນາະ ຍາມນີ້ເນາະ. ມີນ້ຳ ແຕ່ວ່າມັນເປັນແນວໃດວ່າມັນປົດງ່າຍຫັ້ນນະ ມັນອອກ ມັນພ້ອຍຫັ້ນນະ. ບໍ່ແມ່ນແມ່ປ້າໄປພອກອັນນ້ຳລວກໜູເຊີ ຊັ້ນບໍ່ຢາກປູກອັນນີ້. ເອີ ກໍໄປພອກຂອງມຶງຫັ້ນເລີຍ ຊິເປັນແມ່ບໍ່ໄດ້ພອກ ບໍ່ໄດ້ພອກກໍພອກຢູ່ອັນນີ້ ວ່າແຫ້ວອາບ ສວນ ສວນແມ່ມານຳ ແມ່ກໍບໍ່ມາ. ແມ່ເອົາອີເຟີນເປັນໄຂ້. ໂອ້ຍ ເຮົາກໍຄືໆນີ້ແຫຼະ ຄືໆ ເຮົາກໍບໍ່ຢາກເປັນດອກ. ໜາວ ໄປສົ່ງນ້ອງກໍຍາກ ໄປໂຮງຮຽນກໍຍາກແຫຼະ. ອັນນີ້ກຳລັງເສີບໝາກເອິກ ແມ່ເສີບໄດ້ລະ ເສີບເບິດທຸກຢ່າງລະ ເສີບເບິດທຸກຢ່າງແລ້ວ ຍັງໝາກນາວຢູ່ເດີ. ປານນັ້ນບອກໝູ່ຖ່າຍຄລິບເດ້ນີ້ທຸກຄົນ ມີແຕ່ບໍ່ກິນພໍ ເອີ ບໍ່ ຖ່າຍຕຳຖ່າຍກິນຊື່ໆ ວິທີຕຳເພິ່ນຮູ້ແລ້ວແຫຼະ ບໍ່ຖ້າເອົາສູດເຮົາກໍໄດ້ ເອົາສູດເຮົາມັນເຄັມແນ່ນອນຊັ້ນນະ. ຢູ່ເດີໝາກນາວ ບອກໃຫ້ຕູ້ລັນເອົາໝາກນາວມາຂາຍໃຫ້ ຄືວ່າຈ່ອຍບໍ່ມີ. ເບິດລະຕິເນາະ ຍັງ ໂອ້ ບໍ່ຫຼາຍ. ໂອ້ຍ ເຊື່ອວ່າບັດຊື້ມາແລ້ວເພິ່ນມັກມາຫັ້ນນາ. ເອີ ໝາກນາວທຳມະຊາດ ມັນຫອມ ເອົາກາບໃສ່ບໍ່ຂົມໃດ໋ ໝາກນາວນີ້ເອົາກາບໃສ່ລະຂົມ. ໄປຕະຫຼາດມັກຊື້ເຮືອນມັນໂລ ເຄິ່ງໂລ ແລ້ວເວລາເຮົາຊື້ມາແລ້ວ ເພິ່ນມາຂາຍໃຫ້ຫັ້ນນາ. ເອີ ເພິ່ນຍັງໄດ້ຊື້ອີ່ຕົນເພິ່ນ. ເຂົ້າປຸ້ນແລ້ວກໍຜັກກາດ ບໍ່ແມ່ນຜັກກາດຂົມຫັ້ນຕິແມ່? ເອົາໄປທາງນັ້ນ ໂອ້ຍ ແມ່ຕູ້ນັ່ງຕັ້ງໄອ້ນັ້ນ ຕາຍບໍ່ມີເຮົາ ຕາຍຄັກໆ. ສາເຫດທີ່ກຸກກິກໄດ້ໄປທ່ຽວຄົນດຽວ ຍ້ອນວ່າກິກບໍ່ໄດ້ໄປນຳຄອບຄົວ. ກິກເອົາແມ່ຕູ້ ບັດທີຄອບຄົວໄປຫຼິ້ນ ແລ້ວກິກກໍບໍ່ໄດ້ໄປ ບໍ່ໄດ້ໄປ ເອົາແມ່ຕູ້ ເອົາແມ່ຕູ້ອີກ ເມື່ອຍມາກເລີຍ ມັນໄມ່ໄດ້ໄປໄຫນເລີຍ. ເອີ ປ້ານຳຈົນກາງຄົກ. ອ້າວ ຜູ້ດຽວມັນກໍຄະແນນເນາະ ນຳຈົນກາງຄົກທຸກຄົນ. ມາຊາວໆ ໃຫ້ມັນຄາວດຽວ ປຸ້ນຊາວ. ປຸ້ນ 20 ຄົນໄທມັກຊິເວົ້າພາສາລາວດ້ວຍການຊາວນະທຸກຄົນ. ຢາກຫົວມັນໄຫ້ຈົນວ່າຊິບໍ່ອອກສຽງແລ້ວ ແມ່ກໍຍັງບໍ່ໄດ້ຍິນຢູ່. ມັນບໍ່ໄດ້ຍິນເລີຍເນາະ. ໄປພຸ້ນກ່ອນ ໜ້າບ້ານພຸ້ນກ່ອນ ຈຶ່ງໄດ້ຍິນມັນ ມັນສຽງມັນແຫບໃນຕົວ. ຂອບລາວກໍຍັງໄຫ້ເນາະ. ຄືບັກດີຫັ້ນແຫຼະ. ເຈັບທ້ອງບໍ່ມື້ຄືນນີ້? ເອີ ມັນເຈັບທ້ອງ ເອົາຢາດີກະເພາະໃຫ້ມັນກິນ ເພາະວ່າມັນເຈັບທ້ອງ ມັນວ່າຂີ້ບໍ່ອອກ ກໍເລີຍເອົາຢາດີກະເພາະໃຫ້ກິນ. ຂີ້ບໍ່ອອກກໍເອົາຢາ ເອີ ບໍ່ຮູ້ແລ້ວເນາະ ຢູ່ກັບເອື້ອຍ ນ້ອງເຈັບຫົວ ເອົາຢາດີເຈັບທ້ອງໃຫ້ກິນ ສົມມຸດນະ. ຊິມເບິ່ງ ຄົນໆ ລະຊິມເບິ່ງ. ແຊບ ອັນນີ້ບໍ່ຄ່ອຍຢາກນະ ຢາກກິນແຕ່ຕອນເດິກນະ ເຮົາຕຳ ຕຳ. ເອົ້າ ເຮີເບີເກີຊິມເບິ່ງ. ລ້າງແລ້ວຕິຜັກ? ຕຳ ຕຳເປັນຫົວເນາະ. ບໍ່ ຕຶ້ງຖົງໜຶ່ງ. ປັກ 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 ເປັນໄຂ່. ສະໝໍ ມື້ເຊົ້ານີ້ບໍ່ໄດ້ຍິນປັກ ປັກ ປັກ. ເຂົາໄປກວດ ເຂົາວ່າເປັນໄຂ່ອັນນັ້ນ ເຂົາວ່ານະ. ເປັນໄຂ່ປັກ ຫີນຫຼາຍ ເນາະ ກໍໄປເກັບໝາກຫີນຫຼາຍ. ເອີ ສຸມນຳໜ້າ ສະເພາະຕື່ນມາບໍ່ໄດ້ຍິນສຽງປັກ ປັກ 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 ປັກເນາະ. ເອີ ເຂົາວ່າສຸກ. ເມື່ອຍນຳຮ້ານເອື້ອຍອັນນັ້ນເປີດບໍ່ສະນະ ຮ້ານຂ້າງພໍ່ຕັນຫັ້ນລະບໍ່? ແມ່ນບໍ່? ເອົາ ກໍເວົ້າຖືກເດ້ ຂ້າງຮ້ານພໍ່ຕັນ ໃຫ້ແມ່ວ່າເຝົ້າ. ຂ້າມຮ້ານນັ້ນຮ້ານນີ້ ໄປ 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 ມານັ່ງເຝົ້າເລີຍ ເຝົ້າບໍ່ມີຄົນ. ແລ້ວລະບັດນີ້ ຊິມຜູ້ດຽວ ເຊົາຜູ້ດຽວ. ເອີ ປາແດກສາມບ່ວງລະ ຊິມະນາວເຝົ້າເພິ່ນກິນນຳກັນ. ໂອ້ ຕາຍ ບໍ່ຄ່ອຍຢາກເລີຍ. ມານັ່ງເຝົ້າຟັງເດີທຸກຄົນເດີ ມານັ່ງ ປ້າ ໂຄດເຍອະ ຖ່າຍຮູບ ໂອ້ ມັນຄວ່ຳລົງເລີຍແມ່. ມາ ອ້າປາກຂຶ້ນ ອ້າປາກຂຶ້ນ. ເລິກຂະໜາດ ຕຳບັກຫຼາຍໆຄົນ ປັກໆ ນີ້ເນາະ. ທຸກຄົນ ໂລ້ສຸດລະເອິກ ປຸ້ນຕຳແລ້ວນະທຸກຄົນນີ້. ອ້າຍ ເອົາມາວາງ ມາວາງ ຢ່າໜ້ອຍ ໂອ້ຍ ແມ່ ຜ້າຈາດຊິແຕກຊິຫັກ. ໂອ້ ຫາຄົນມາກິນນະແມ່ນີ້. ໂອ້ຍ ຢ່າສູ່ເວົ້າ ເຫຼືອ ຕາຍ ມັດ 10 ພັນນີ້ຊິຫຼາຍອັນ ບໍ່ຫຼາຍ ວ່າຊັ້ນ ທຸກຄົນ ແມ່ ຈົນວ່າເປັນກອງ. ເອົາ ຜັກສະຫຼັດຄືບໍ່ເອົາອອກໃສ່ຈານນີ້ແມ່? ແມ່ ພຸ້ນນະ ກໍໂຕ ຜັກສະຫຼັດເພິ່ນປະ ຫຼາຍ ເອີ ມັນບອກເອົາ ເອົາຫຼາຍ. ອີ່ພໍ່ຊິກິນນຳວະນີ້. ກຸ້ງກໍຄືວ່າສົ່ງແກ່ໆ ລະ ພຸ້ນນະ. ເອົາ ຖ່າຍຮູບດູ ປະ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ແມ່ປ້າຈາກທີ່ຖືກຮ້າຍຕະຫຼອດ ລາວຍິ້ມໜ້ອຍໜຶ່ງແລ້ວຕອນນີ້. ໃຊ່ ທີ່ບອກວ່າ ຍິ້ມນະແມ່. ໂຕນີ້ລະ ລາວຕື່ນຕັ້ງຫວາ. ເອີ ແຊບບໍ່ ເສືອດາວ? ແມວກຸກກິກຈັ່ງເດ. ເດ້ ຄວາມຂີ້ດື້ຂອງມັນຄືເຈົ້າຂອງເລີຍ. ມາເດີ ສົມໃຈຢາກແລ້ວຫວາ. ພໍດີມາຮອດເຮືອນ ພໍດີແມ່ປ້າຊວນມາເຮັດຕຳກິນ. ຢາກກິນເອາະໜູຫຼາຍກ່ອນຊ້ຳ. ເອົາຫວາ. ຊື້ນຳແມ່ຍາມເຊົ້າ. ບໍ່ເປັນກິນ ຊື້ມື້ອື່ນ. ມັນເມືອກວ່າ. ພຸ້ນບັກໂດມັນກິນອັນເດີ ໂດກິນຫຍັງໂດ? ໂອ້ ບັກຜີບ້າ ມຶງກິນໄສ້ຍ່າງພໍ່ ຂາຍຖິ້ມແມ່ໂດ. ໂດ ພໍ່ ເອົາອອກປາກບັກໂດໄປພໍ່ ມັນກິນອີ່ຫຍັງນະພໍ່. ຕາຍມາເຮົາ ເອົາອອກໃຫ້ມັນກ່ອນທຸກຄົນ. ພຸ້ນນະ ພາກັນບຸກກິນຂະໜາດທຸກຄົນ. ເພິ່ນກິນຊິໝົດກ່ອນຈຶ່ງກິນ ມັນຈຶ່ງແຊບ. ກິນຕອນມັນຍັງນ້ອຍໆຫັ້ນນະ. ສະເຕັບເຮົາເດ້. ໂອ້ ໂທດທີ. ນ້ອຍແທ້ກໍໜູມື້ນັ້ນນະ ກິນບໍ່ອີ່ມຊ້ຳ. ເຂົາໄປຫາເຂົາ ເຂົາວ່າບໍ່ວ່າແຕ່ບລັອກຄົນມອງ ກໍປະສົງບໍ່ແມ່ນຄົນໂພດມ່ວງ ແມ່ນຄົນບາງດວງ. ບໍ່ພໍໃຈຢ່າງໃຫຍ່ຫຼວງ ຕ້ອງການບລັອກຄົນມອງ ບໍ່ໄດ້ບລັອກຄົນມອງຊ້ຳ. ປາແດກມັນແຊບແຮງ. ໄປມາໃນເຮືອນຊິເປັນເບົາຫວານໝົດຈຸ້ມເນາະ ໄຂ້ເລືອດເນາະ. ບໍ່ຕ້ອງໄປ ຂ້ອຍຊິຂີ່ລົດ. ຟັງດີ ໆ ຟັງດີກ່ອນ. ມ່ວນກໍກິນຢູ່ເຮືອນອີກ. ຕີພຸ້ນລະ ບໍ່ໄດ້ໜ້າໄດ້ຕາ ກິນຢູ່ເຮືອນ ກິນມື້ເດີກໍໄດ້. ກ້ອງຊິຕູດລົງນະ ເຮັດສັ່ນ ລອກແຖວໃດມັນລຸຍລະ. ພີ່ຕ້ອງເອົາຕັ້ງອອກກ່ອນ. ໄປເດ້. ໄປຫຍັງອີກ ໄປຢູ່. ໄດ້ ໃຜກໍມາບິດປາກອີກ. ແມ່ນກໍຊິໄປ ກໍຖາມແລ້ວລະ. ເຄື່ອງ ເຄື່ອງໄປ ມັນສັ່ນ ເຄື່ອງຄືຍຸງໄປມັນໄວ້ ໄປແລ້ວບໍ່ອາບກໍຢ່າ ໄປແລ້ວ 2-3 ໂມງເນາະ. ໄປຊຸດຄາຄິງໄປກໍໄດ້ຄ່ະ ຊຸດສີບົວ ຊຸດສີບົວດອກໄມ້ຫວານ. ຕາເຂົາເພິ່ງອອກຫຼັງ ຕ້ອງໃສ່ເຂົ້າໄປນຸ່ງຊຸດນັ້ນ ນຸ່ງຊຸດນັ້ນແລ້ວກໍໃຊ້ປະໂຫຍດບໍ່ໄດ້ເລີຍຊຸດນັ້ນນະ. ເວົ້າກ່ອນມື້ອື່ນລະຢ້ານ FC ເວົ້າກ່ອນມື້ອື່ນ. ເສື້ອນ້ອຍມັນກໍໃຫ້ຊິໝົດມັນນຳ. ຄັນເວົ້າເລື່ອງຕຳນີ້ ມັກແຕ່ຜັກ. ນັ່ງເລີຍປະ. ງານດອງຄັບ ມັນຈະມຸ 10 ໂມງສົມຄວນ ໄປ 11 ໂມງ ຍັງກິນກ່ອນ ພອດອັນນັ້ນເອົາກັບໄປຖອກສະໝໍແລ້ວຕັກຄືນ. ແຕ່ວ່າບໍ່ມີຄົນໄປໄດ້ດອກ. ເຮັດແບບຄືອາເປັງເຮັດນະ ລາບໝູປີ້ງນະ ປີ້ງແລ້ວມາລາບນະ ກ້ອຍນະ. ໂອ້ຍ ວ່າບັກປາກັກເນາະ ເປັນໄຂ່ເຊີຍເນາະ. ຂ້າວບ້ານເຂົ້າຊອດແປ້ງ ນັ້ນຍັງຢູ່ໝໍ້. ມັນຄືວ່າເປັນໄຂ່ເຊີຍເນາະ ບັກປາກັກເນາະ ມັນຈະຂີ່ລົດນຳບໍ່ໄດ້ຕິເນາະ. ຍັງຢູ່ໝໍ້ ມັນເຮັດຫຍັງວະເນາະ. ນີ້ທຸກຄົນ ຫຼັງຈາກທີ່ກິນຕຳແລ້ວ ແລ້ວກໍພາກັນໄປຂຶ້ນໄປນອນເນາະທຸກຄົນ. ຕຳຄົກບັກໃຫຍ່ ປະເດັນກໍຄືເບິດເລີຍທຸກຄົນ. ຕອນນີ້ກໍເປັນຕອນແລງແລ້ວທຸກຄົນເອີຍ. ຫຼັງຈາກຄລິບນີ້ກິກະຊິຂໍຕົວລາໄປກ່ອນເດີທຸກຄົນເດີ. ເຈີກັນໃນຄລິບວິດີໂອໜ້າເນາະ ວ່າກິກຈະພາເພື່ອນໆຊິໄປໃສ. ຄລິບນີ້ກິກໄປກ່ອນເດີ ບາຍບາຍ.